ຮາຍ ສະບາຍດີ. ຄລິບນີ້ກະທົວລອນດອນນຳກັນເດີທຸກຄົນ, ເສົາອາທິດວ່າງໆເນາະ, ທົວດ່ຽວຈ້າ, ຜົວຄາວຽກບໍ່ໄດ້ມານຳ. ຂ້ອຍກະເປັນສາຍທົວຢູ່ແລ້ວເນາະ, ໄປໃສມາໃສກະມັກໄປຄົນດຽວ. ເລີ່ມຕົ້ນກະນັ່ງລົດໄຟອອກຈາກບ້ານມາ, ເຂົ້າຈອງທີ່ພັກ, ໄປພັກອີ່ຫຍັງລຽບຮ້ອຍ, ມື້ອື່ນຕື່ນມາເຮົາກະຂຶ້ນລົດໄຟຈ້າ, ຂຶ້ນລົດໄຟອອກຈາກທີ່ພັກເພື່ອທີ່ຈະໄປໃນເມືອງເນາະ. ໄປໃນເມືອງໃຫຍ່ກາງເມືອງເລີຍແຫຼະ. ມື້ນີ້ດຽວຂ້ອຍຊິພາໄປເບິ່ງອັນລົດບັສອັນເປີດປະທຸນເນາະທຸກຄົນ, ກະຄືລົດເມເປີດປະທຸນ. ຊ່ວງນີ້ອາກາດດີເດ້, ມັນບໍ່ໜາວເນາະ, ມັນເປັນຊ່ວງໜ້າຮ້ອນ, ບັນຍາກາດກະຄື ໂອ້ຍ ງາມຄັກຂະໜາດທຸກຄົນ. ຂຶ້ນລົດເມຊ່ວງນີ້ກະລຳບາກໃຈແດ່ເນາະ, ອາກາດກະຮ້ອນອົບເອົ້າ, ລົດເມຢູ່ເມືອງໜາວເຂົາຊິບໍ່ມີໜ້າຕ່າງເນາະ, ເຂົາຊິບໍ່ໄດ້ເປີດໜ້າຕ່າງ, ແລ້ວແອກະບໍ່ມີທຸກຄົນ. ຮ້ອນນີ້ກະຮ້ອນແທ້ຮ້ອນວ່າ, ເປັນຕົ້ນແມ່ນເຈົ້າຢ່າກົ້ມໜ້າເບິ່ງໂທລະສັບເດີ ເຈົ້າຊັອກ, ເພາະວ່າມັນອັບ ມັນອົບຢູ່ໃນລົດເມນະເນາະ, ຊ່ວງອາກາດມັນຮ້ອນເດ້ສະ. ແລ້ວບັດນີ້ອັນພວກອັນຄົນຜິວສີຫັ້ນນະທຸກຄົນ, ທີ່ເຂົາໃສ່ອັນຜ້າຄຸມຫົວ ນຸ່ງຊຸດຍາວໆ ລາກພື້ນລາກຫຍັງໄປຫັ້ນນະ, ແລ້ວແບບເຂົາຂຶ້ນໄປນັ່ງໃນລົດເມນະ ກິ່ນຕົວເຂົາແຮງໆ ທັງສາບທັງກຸຍທັງ ໂອ້ຍ ຈັກກິ່ນອີ່ຫຍັງເປັນອີ່ຫຍັງຕີກັນ, ຂ້ອຍນະຈົນຢາກເປັນລົມ. ໂອ້ຍ ຂ້ອຍບອກມື້ໃດເດ ຈັ່ງຊິຮອດປາຍທາງຂອງຂ້ອຍ, ຂ້ອຍຢາກລົງຈາກລົດເມນະ. ມັນຫາຍໃຈເຂົ້າເຕັມໆ, ພວກຜິວສີນະ ກິ່ນແຮງແທ້ແຮງວ່າ, ໂຄໂລນກະເຂົາກະບໍ່ໄດ້ໃຊ້ເດ້ເນາະ. ແລ້ວບັດນີ້ອັນພໍຂ້ອຍລົງຈາກລົດເມປຶບ ໄປຂຶ້ນລົດໄຟ, ແລ້ວມັນເປັນຊ່ວງວີກເຄນເນາະທຸກຄົນ, ວີກເຄນກະຄືເສົາອາທິດ, ຄົນຢຸດງານເຂົາກະໄປທ່ຽວໄປຫຍັງກັນ, ແລ້ວລົດໄຟບາງສະຖານີຫັ້ນນະ, ບາງສະຖານີເຂົາກະປິດສ້ອມທາງ ສ້ອມອັນອີ່ຫຍັງຂອງເຂົາເນາະ, ແລ້ວຄົນກະໄປຕຸ້ມໄປລຸມຢູ່ບ່ອນດຽວ ຍາດກັນຂຶ້ນລົດໄຟນະອີກ. ພໍຂຶ້ນລົດໄຟນະ ຂ້ອຍປະຕູເຕ້ຍໆນ້ອຍໆ, ບັດນີ້ໄປຢືນອັນມຸດຢູ່ຊິງກັນຢູ່ກັບເຂົາ, ແລ້ວໄປຢູ່ໃຕ້ຈັກກະແລ້ຂີ້ແຮ່ຂອງເຂົາເນາະ. ບາດນີ້ ໂອ້ຍ ເຕົ່າເຂົານະເຊີ ບໍ່ໃຫ້ເວົ້າ, ຂ້ອຍວ່າ ໂອ້ຍ ຈັ່ງແມ່ນຄັກເນາະ, ເມືອງຜູ້ດີ ບັດຄືກິ່ນຄົນ ບັດຄືຫອມຈົນຊິເປັນລົມແທ້ວ່າ, ຂ້ອຍຄິດໃນໃຈຫັ້ນນະ, ກະດັກກະດໍອີ່ຫຼີ. ໂພດວ່າເຂົາ ຄົນອັນບາງຄົນກະສົກກະປົກເດ້ທຸກຄົນເອີຍ, ຮ້ອນກະບໍ່ອາບນ້ຳ, ຄົນອັນໃນລອນດອນນະ ຄັນເຂົາອາບນ້ຳກະຄືຊິບໍ່ມີກິ່ນໂຕແຮງປານນັ້ນດອກເນາະ. ອັນນີ້ຂ້ອຍກະມາຫຼາຍເທື່ອແລ້ວ, ແຕ່ກີ້ຂ້ອຍກະມາບໍ່ເປັນ, ດຽວນີ້ຂ້ອຍມາເປັນລະ.